ສະບາຍດີທຸກຄົນທີ່ກຳລັງຕິດຕາມຮັບຊົມເນາະ, ຍິນດີຕ້ອນຮັບເຂົ້າສູ່ຊ່ອງອາຄານ້ອຍເນາະ. ວັນນີ້ເຮົາຊິມາເຮັດຄລິບອັນນີ້ເພື່ອ FC ຄົນໄທໂດຍສະເພາະເລີຍເນາະ, ຄືເຮົາຈະມາແນະນຳວິທີການໃຊ້ການຈະລາຈອນຢູ່ຕາມຖະໜົນ ຫຼືວ່າຕາມເສັ້ນທາງເນາະ ຂອງຝັ່ງ ສປປ ລາວ ແລ້ວກໍວິທີການຂັບລົດແບບໃຫ້ມັນຖືກເລນຂອງຝັ່ງລາວເນາະ, ກໍຄືພວກລົດຍົນຢູ່ຝັ່ງລາວນີ້ຈະເປັນພວງມາໄລຈະຢູ່ທີ່ຊ້າຍມືເນາະ, ມັນຈະຕ່າງກັບຝັ່ງໄທ ກໍຄືຝັ່ງໄທມັນຈະຢູ່ຂວາມື ໂດຍປົກກະຕິແມ່ນບໍ່? ມັນຈະຢູ່ຂວາມືນີ້ ຈະຢູ່ຂວາມືນີ້ ແລ້ວກະພວງມາໄລຂອງຝັ່ງລາວນີ້ຈະຢູ່ເບື້ອງຊ້າຍມືເດີທຸກຄົນ. ເພາະສະນັ້ນເວລາເຮົາຈະຂັບລົດກໍຕ້ອງເລນຂວາ, ມັນຈະກົງຂ້າມກັບຝັ່ງໄທເນາະ, ກໍຄືເພາະວ່າພວງມາໄລມັນຈະຢູ່ຊ້າຍເດ້, ກໍເລີຍວ່າຕ້ອງໄດ້ເລນຂວາເນາະ. ອັນນີ້ກໍມັນມີທີ່ໄປທີ່ມາທຸກຄົນ, ດຽວຊິອະທິບາຍໄປ ແລ້ວກໍຂັບລົດໄປ. ຕອນນີ້ເຮົາຊິໄປໃສນ້ອງໄຊ? ໄປຫົວນ້ຳຄາ. ໄປຫົວນ້ຳຄາ ວັນເກີດ ຂອງລູກສາວ ວັນເກີດຂອງລູກສາວ AB ເນາະ. ດຽວເຮົາຊິແນະນຳໄປທຸກຄົນ. ກໍຄືຢ່າງທີ່ເຫັນເນາະ, ຄົນ ສປປ ລາວ ເຂົາຈະຂັບລົດເລນຂວາກັນ, ເລນຂວາ ເລນຂວາ. ມັນມີທີ່ໄປທີ່ມາ ກໍຄືເຮົາ ຄົນລາວເຮົາ ຫຼືວ່າປະເທດລາວເຮົາ ສະໄໝກ່ອນຕົກເປັນຫົວເມືອງຂຶ້ນຂອງຝຣັ່ງເສດເນາະ, ກໍເລີຍວ່ານີ້ແຫຼະທຸກຄົນ ໄດ້ໂຕນີ້ມານຳເນາະ. ຫຼາຍໆຄົນອາດຈະຮູ້ຈັກຢູ່ແລ້ວ ຄືຝຣັ່ງເສດເວລາຂັບລົດຄືເລນຂວາເນາະ, ຫຼືວ່າທົ່ວຢູໂຣບເລີຍເນາະ, ມີສະເພາະປະເທດອັງກິດກັບປະເທດໄອສແລນເນາະ ທີ່ໃຊ້ແລ່ນລົດເລນຊ້າຍ ຄືປະເທດໄທເນາະ. ເຫຼືອນັ້ນກໍທົ່ວຢູໂຣບກໍໜ້າຈະໄປເລນຂວາໝົດເນາະ. ຍ້ອນວ່າ ຄືງ່າຍໆເນາະ ຄືຍ້ອນຖືກຝຣັ່ງເສດປົກຄອງລາວໃນສະໄໝກ່ອນ. ປະເທດລາວເຮົານີ້ຕົກເປັນຫົວເມືອງຂຶ້ນຂອງຝຣັ່ງເສດຕັ້ງແຕ່ປີ ຄ.ສ. 1893 ຫາປີ ຄ.ສ. 1954 ເນາະ, ກໍເລີຍວ່າໄດ້ຮັບອິດທິພົນຈາກຝຣັ່ງເສດ. ເພາະສະນັ້ນ ອັນນີ້ເນາະ ການຂັບລົດ ຫຼືວ່າການແລ່ນຈະລາຈອນຂອງລົດຂອງຝັ່ງລາວເຂົາຈະແລ່ນຂວາເນາະ, ແລ່ນຂວາທຸກຄົນ. ມັນກໍ ສ່ວນຝັ່ງໄທເຂົາຈະແລ່ນເບື້ອງຊ້າຍເນາະ, ແລ້ວກໍພວງມາໄລກໍຈະຢູ່ຂວາມືເນາະ, ມັນຈະຕ່າງກັນນິດນຶງທຸກຄົນ. ອັນນີ້ກໍເປັນມື້ດີເນາະ, ເປັນວັນເກີດຂອງຫຼານສາວ ລູກຂອງ AB ກຳພ້າລາຫູເນາະ, ເປັນລູກສາວເພິ່ນ. ທີ່ຈິງກໍເມຍກໍປະກັນນັ້ນແຫຼະ ແຕ່ວ່າເນາະ ເຮົາຕ້ອງຕາມທຳໜ້າທີ່ແບບ ຊິວ່າຈັ່ງໃດລະ, ເຖິງວ່າພໍ່ແມ່ປະຮ້າງກັນກໍແລ້ວແຕ່ ແຕ່ວ່າຕ້ອງໄປເຮັດໜ້າທີ່ຂອງພໍ່ແມ່ໃຫ້ດີຫັ້ນນະ. ຈັ່ງໃດກໍລູກກໍຄືຮ່ວມກັນເນາະ ເຫັນບໍ່? ຕອນນີ້ກໍຕາກ້ອງກໍເປັນ AB ກຳພ້າລາຫູເດີທຸກຄົນ. ວັນນີ້ເຮົາຊິໄປໄກບໍ່ນ້ອງໄຊ ຈາກນີ້ໄປ? 25 ກິໂລ. 25 ກິໂລ 25 ກິໂລ ຈາກທີ່ບ້ານ AB ໄປຫາບ້ານຂອງ ແຟນເກົ່າ ແຟນເກົ່າເນາະທຸກຄົນ. ເບິ່ງຖະໜົນໄປຕົວນີ້ ນີ້ແຫຼະ ຄວາມຮັກເປັນສິ່ງສວຍງາມທຸກຄົນ. ເຖິງວ່າແບບຈະແຍກທາງກັນກໍແລ້ວແຕ່ເນາະ, ຢ່າງນ້ອຍກໍຄັ້ງໜຶ່ງກໍເຄີຍມີຄວາມຮູ້ສຶກດີໆຕໍ່ກັນແມ່ນບໍ່? ແມ່ນລະ ແມ່ນລະ ເຄີຍມີຄວາມຮັກຕໍ່ກັນນະ. ຢ່າງນ້ອຍກໍເຮົາກໍເຮັດໜ້າທີ່ຂອງລູກໄປເນາະ. ສ່ວນເລື່ອງ ເຮັດໜ້າທີ່ຂອງພໍ່ ເຮັດໜ້າທີ່ຂອງພໍ່ແມ່ ເຮັດໜ້າທີ່ຂອງພໍ່ຂອງແມ່ໄປເນາະ. ສ່ວນວ່າເລື່ອງສ່ວນຕົວເຮົາ ອັນນີ້ກໍເຮົາກໍບໍ່ກ້າວກ່າຍເນາະ ວ່າມີທີ່ມາທີ່ໄປຈັ່ງໃດຈຶ່ງປະກັນ ເຮົາບໍ່ຖາມດີກວ່າເນາະ. ວັນນີ້ເຮົາກໍດຽວຊິພາທຸກຄົນໄປເບິ່ງເສັ້ນທາງບັນຍາກາດໄປທຸກຄົນ. ບໍ່ຮູ້ວ່າສຽງມັນຈະເປັນຈັ່ງໃດເນາະ ເພາະວ່າເຮົາບໍ່ໄດ້ໃຊ້ໄມໂຄຣໂຟນເດີທຸກຄົນ. ມີສຽງລົບກວນໜ້ອຍໜຶ່ງ ບໍ່ເປັນຫຍັງ ບໍ່ເປັນຫຍັງເນາະ. ເສັ້ນທາງກໍຈະເປັນເສັ້ນທາງດິນແດງພີ່ນ້ອງເອີຍ. ອີກຈັກປີຈັກຊາດເຮົາຈຶ່ງໄດ້ເຫັນທາງປູຢາງເນາະ ທາງລາດຢາງ ປະມານ 10-20 ປີຂ້າງໜ້າພຸ້ນແຫຼະເນາະ ນ້ອງໄຊເນາະ. ແມ່ນລະ ປະມານນີ້ແຫຼະ. ຕອນນີ້ນີ້ເປັນປະມານນີ້ ເສັ້ນທາງ ເຮົາຊິຖ່າຍບັນຍາກາດສອງຂ້າງທາງເນາະ. ຕອນແລງໆ ຢູ່ນີ້ປະມານ 4 ໂມງແລງ ແລ້ວກະຮູ້ສຶກວ່າຝົນຈະຕົກເລີຍມື້ນີ້ນະ ແມ່ນບໍ່? ແມ່ນໆ ຄືຢູ່ ຮູ້ສຶກວ່າຝົນຈະຕົກໜ້ອຍໜຶ່ງ. ໃສ່ນ້ຳມັນກ່ອນນະ ພໍແລ້ວ. ອັນນີ້ກໍເປັນໝູ່ບ້ານຂອງນ້ອງໄຊເນາະ ແມ່ນບໍ່? ແມ່ນລະ ແມ່ນລະ ບ້ານເກີດເນາະ ບ້ານເກີດ. ແຕ່ວ່າປັດຈຸບັນນີ້ເພິ່ນຍ້າຍໄປຢູ່ໃນໂຕເມືອງແລ້ວ ໂຕອຳເພີ ໄປເຮັດຮ້ານສ້ອມແປງເນາະ. ເຮັດທຸລະກິດ. ອັນນີ້ກໍບ້ານທີ່ເກີດຢູ່ນີ້ແມ່ນບໍ່? ບ້ານຫຍັງເກາະ? ບ້ານຫ້ວຍທາກໃໝ່ ບ້ານຫ້ວຍທາກໃໝ່ ເມືອງ ແຂວງບໍ່ແກ້ວເດີ ສປປ ລາວ ທຸກຄົນ. ຖ້າຜູ້ໃດໄດ້ມາແລ້ວກໍມາໄດ້ ໂດຍສະເພາະ FC ຝັ່ງໄທເນາະ ຖ້າໝົດໂຄວິດແລ້ວກໍຢາກມາທ່ຽວ ທ່ຽວ ຢາກມາແມ່ນຫຍັງມາໄດ້ເດີ ຕ້ອນຮັບ ບໍ່ເປັນຫຍັງເນາະ. ມີແມ່ນຫຍັງກໍມາກິນກັນ ຢາກໃຫ້ມາສຳຜັດບັນຍາກາດບ້ານໆ ວິຖີຊີວິດ ຫຼືວ່າທຳມະຊາດເນາະ ຍັງອຸດົມສົມບູນ ຢາກມາກໍມາໄດ້ ບໍ່ເປັນຫຍັງ ຕິດຕໍ່ກັນໄດ້.